ຄີຍບໍ່ ມື້ບໍ່ໄດ້ກິນເຂົ້າຈັກເມັດ ລຸງທອງກໍໄດ້? ເຄີຍ. ແບບວ່າຢູ່ແຕ່ໃນເຮືອນນີ້ເດ້? ໂດຍ. ບໍ່ໄດ້ກິນຈັກເມັດເລີຍເບິດມື້? ເບິດມື້. ເປັນໃດຄືບໍ່ໄດ້ກິນ? ໄປກິນ. ບໍ່ກ້າໄປບໍ່? ບໍ່ກ້າໄປ ບາງເທື່ອກໍກ້າໄປກໍໄປ. ເອີ ເທື່ອບໍ່ກ້າກໍມີ ເທື່ອຢາກອາຍກໍອົດນອນຄົດຢູ່. ໂດຍ. ອໍ ແລ້ວໄດ້ເຄື່ອງໄດ້ຂອງແບບນີ້ແລ້ວນີ້ ເຈົ້າຍັງຊິໄປກິນຢູ່ເຮືອນເພິ່ນຢູ່ບໍ່ບາດນີ້? ບໍ່. ຊິໜຶ້ງກິນເອງ? ໜຶ້ງກິນເອງ. ຫວດໝໍ້ໜຶ້ງຄົບເບິດແລ້ວ. ເອົ້າ ຢາກໃຫ້ທາງເຈົ້ານະພະນົມມືຂຶ້ນ ແລະ ຂອບຄຸນເພິ່ນຈາກໃຈ ເພິ່ນຊື່ວ່າແມ່ລິຊາ. ເອົ້າ ຈັດການເລີຍຈາກຫົວໃຈຂອງເຈົ້າ. ອ້າວ ຂອບຄຸນແມ່ລິຊາຫຼາຍໆເດີ ທີ່ເຄື່ອງຂອງໃຊ້ຈາກໃຈ. ໂດຍ ເອົາ ຂໍອວຍພອນໃຫ້ແມ່ສຸກກາຍສະບາຍໃຈເດີເນາະ. ຂໍອວຍພອນໃຫ້ແມ່ສຸກກາຍສະບາຍໃຈ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ສາທຸ. ທາງເຮົາກໍໄດ້ມາຫາບ່າວລັນພີ່ນ້ອງເອີຍ ມາຊ່ວຍເຫຼືອເພິ່ນທາງເບື້ອງຕົ້ນສາກ່ອນພີ່ນ້ອງເອີຍ ເພາະວ່າເຮັດຫຍັງກໍຍັງເຮັດບໍ່ໄດ້ ເພາະວ່ານ້ອງເພິ່ນຍັງຢູ່ພີ່ນ້ອງເອີຍ ຕອນນີ້. ໂຕ ວ່າແຕ່ລຸງແກ້ວນອນຢູ່ນີ້ເລີຍບໍ່ນີ້? ສະບາຍດີເດີ. ສະບາຍດີ. ອໍ ໂຕ ລູກຍ່າງໄດ້ແດ່ລະບໍ່ ປ້າພອນນະ? ຍ່າງກໍໄປຊັ້ນແຫຼະ. ອໍ ຈົນຕາຕູບເນາະ. ໂອ້ ກໍເຈັບເຕີບຊະເນາະ ຖືວ່າບໍ່ທຳມະດາ. ເຈັບ ເຈັບອັນນີ້ ເຈັບສົ້ນ. ນອນກໍພິກຍາກ ລຸກກໍຍາກ. ໂອ້ ເອົາພັດລົມມາສຽບຢູ່ພີ້. ຍ່າງກະດະກະເດາະ ວ່າຢູ່ຮ້ອນ ຢ່າອອກແມ້ ແຕ່ໄຟລອງຕາຍ. ມັນຮ້ອນເນາະ. ຮ້ອນຫຼາຍ ຢູ່ໃນໄທ. ໃຜແດ່ມາຢ້ຽມແລ້ວມື້ນີ້ ບ່າວວຽງມາແລ້ວບໍ່? ມາແລ້ວ. ອໍ ວ່າຊິມາຫາບ່າວລັນເພິ່ນ ມາຊ່ວຍເຫຼືອເພິ່ນເບື້ອງຕົ້ນກ່ອນ ຈັກເລັກຈັກໜ້ອຍ. ໂດຍ ສາມອັນນັ້ນ ສາມດຳ ຫາແລ່ນວຽກນ້ອງເພິ່ນແລ້ວກ່ອນເນາະ ຊິເອົາແນວໃດກໍໄດ້. ບອກຮ້ອງເພິ່ນແລ້ວ ກິນບີບແກໃສ່ ຈັກເພິ່ນອອກມາຫຼືຍັງ ບອກວ່າອອກມາພີ້ ບໍ່ກ້າເຂົ້າໃນເຮືອນເພິ່ນ ມາຈອດລົດຫັ້ນລະບີບແກຕິດໆໃສ່. ອັນນີ້ເຮືອນເພິ່ນກໍໄດ້. ໂອ້ ພີ່ນ້ອງເອີຍ ເພິ່ນຢູ່ຢູ່ບໍ່ ອັນນ້ອງເພິ່ນນະ? ໂອ້ ເພິ່ນອອກມາພີ້ແລ້ວ ຈອດລົດຢູ່ພີ້. ເອົ້າ ນ້ອງເພິ່ນກໍຢູ່ຢູ່ຫັ້ນນະ ປ້ອນຕາບລີຢູ່. ເຮົາກໍບໍ່ຢ້ານປານໃດ ເຮົາກັບລຸງແກ້ວກໍຢູ່ນີ້ ນີ້ເດ້ ລຸງແກ້ວກໍໄດ້ ຢູ່ຈຳກັນ. ເຮົາກໍ ສະບາຍດີ. ເອົ້າ ຄືວ່າແຕ່ງຕົວຫຼໍ່ແທ້ນີ້ ຍັງບໍ່ທັນປ່ຽນຊຸດ ອາບນ້ຳບໍ່? ໂດຍ. ໂອ້ ຊູຢູ່ບໍ່ສະບູນະ? ຊູຢູ່. ໄດ້ສະບູມາແຕ່ໃສຫັ້ນນະ? ຂໍເອົາ. ຂໍເອົານຳແມ່ຕຸທາບໍ່? ແມ່ນ. ໂອ້ ນີ້ ຂ້ອຍມານີ້ນະ ທຳມະດາບໍ່? ຂ້ອຍໄດ້ເຄື່ອງຄົວມາໃຫ້ເຈົ້າ ແລ້ວກໍຊຸດອາບນ້ຳ. ເບິ່ງດູ ມີຫຍັງແດ່ ຄົບແລ້ວບໍ່ນີ້? ຊິຕ້ອງເຮັດກິນເອງນະ ເບິ່ງດູ. ຂ້ອຍບໍ່ກ້າເຂົ້າໃນ ຢ້ານນ້ອງຈະຜູ້ດຽວ. ຄົບຢູ່. ຄົບເນາະ. ແປງຂ້ອຍກໍເອົາສາມອັນນີ້. ນ້ອງ ເທື່ອນ້ອງເຈົ້າກໍຢາກຜັດ ເກືອ ແປ້ງນົວ ສະບູຫັ້ນເດ້. ນຳເຈົ້າຊິອາບແຟັບ ຊັກເຄື່ອງ ເຈົ້າຄືບໍ່ປ່ຽນໃນອັນເສື້ອນະ? ປ່ຽນນີ້ໄດ້ແຟັບ ໄດ້ແຟັບລະຊັກໜ່ອຍເດີບັດນີ້. ແລ້ວບັດນີ້ ໝໍ້ໜຶ້ງອັນນີ້ໃໝ່ບໍ່? ເຂົ້າອັນນີ້ ໂດຍ. ກໍຊື້ 6 ໂລສາກ່ອນນີ້ ທຶນເບື້ອງຕົ້ນ. ຂອບໃຈ. ໂອ້ ເອົາ ກິນບັນເທົາທ້ອງກ່ອນ. ກິນຫຍັງແລ້ວມື້ນີ້? ຍັງ ຍັງ. ອໍ ເຈົ້າມາເຂົ້າໜຶ້ງກິນນ້ອງກິນໂລດບາດ. ແລ້ວກະມີຕິບເຂົ້າພ້ອມນີ້ ຫຼາຍໆອັນ ເຈົ້າຕ້ອງເຮັດສູ່ນ້ອງກິນ. ຫວດ ອັນນີ້ເອົາໄວ້ກິນກັບເຂົ້າ ວັນໜຶ່ງເຂົ້າສຸກ. ຄຸໃສ່ນ້ຳເດ້. ບໍ່ມີ. ພໍໄດ້ຫາບມາ ເຈົ້າໄປໂຍກເອົາຢູ່ເຮືອນແມ່ຕູ້ທາ ສ້າງໂຍກນັ້ນລະຫິ້ວມາເດີ. ໂດຍ ຂ້ອຍຊິຊື້ຄຸຢູ່ຮ້ານຫວຽດນີ້ໃຫ້. ໂດຍ ລະດັງໜຶ້ງເຂົ້າໜຶ້ງຫຍັງເອົາຟືນເອົາ. ຂ້ອຍຍັງເອົາຟືນຄືກັນ ເຮືອນຂ້ອຍກໍໄດ້ເດີ. ເປັນໄດນ້ອງຢູ່ເບິດສອງບໍ່? ສອງໄປຫຼິ້ນ ໄປຫຼິ້ນລະຜູ້ໜຶ່ງ. ວ່າເປັນການຊ່ວຍເຫຼືອເບື້ອງຕົ້ນເບິ່ງກ່ອນ ແນວໃດກໍໄດ້ ຖ້າມັນລົງຕົວເດີ ບໍ່ລັນເດີ. ໂອ້ ໂຕໄປອາບຢູ່ນຳເຮືອນໃຜກໍນ້ຳນະ? ໄປເຮືອນແມ່ຕຸທາ. ອາບເຮືອນແມ່ຕຸທາ. ໂດຍ. ເຄື່ອງພິກແປ້ງນົວຄົບແລ້ວ ເຂົ້າຄົບແລ້ວ ໝໍ້ໜຶ້ງຫວດຄົບແລ້ວ ມີແຕ່ວ່າໜຶ້ງກິນຢ່າງດຽວເນາະ. ວ່ານີ້ ເອົາ ຖືໄວ້ນີ້ ໜຶ້ງເຂົ້າສຸກກິນກັບໄຂ່ປີ້ງ ຕິບເຂົ້າກັບຫວດມວຍ ນີ້ ຊ່ຳນີ້ແລ້ວເຄື່ອງເນາະ. ໂດຍ ຄົບແລ້ວນີ້ ນີ້ ແຟັບສະບູ ແຊມພູຄົບ. ໄປໃສລະແຊມພູນີ້ເດ້? ສາຍ ເຈົ້າໄປອາບຢູ່ຕາມໜອງນ້ຳກໍໄດ້ລະ ຖືໄປ ເທື່ອຢາກສະຜົມກໍຈິງເອົາທີລະຊອງ. ໂດຍ. ເນາະ ເປັນໃດ ຮູ້ສຶກດີໃຈບໍ່ບັດນີ້? ດີໃຈຫຼາຍ. ດີໃຈຫຼາຍ. ໂດຍ. ໂອ້ ເຂົ້າກໍໄດ້ ຕົວນັ້ນເດ້ ເອົາມາມື້ນັ້ນນະ ມາແລ້ວບໍ່? ມາແລ້ວ. ມາ ມາ ໜຶ້ງຢູ່ ໜຶ້ງຢູ່ໃສນະ? ໜຶ້ງຢູ່ເຮືອນຕົວເອງ ຢືມຫວດເຂົ້າ. ໜຶ້ງຢູ່ເຮືອນຕົວເອງນີ້? ໂດຍ. ໄປຢືມຫວດແມ່ຕຸທາ. ແມ່ນ. ດີແລ້ວໄດ້ເຂົ້າມາ ເອົາເປັນທຶນເບື້ອງຕົ້ນຊະກ່ອນ ກິນຈັກມື້ນີ້ ຊ່ຳມັນລົງຕົວຄືຂ້ອຍເວົ້າຫັ້ນແລ້ວ ໄດ້ຫຼາຍອັນຫຼາຍຢ່າງຄົບແລ້ວເດ້ບັດນີ້. ໂດຍ. ການເປັນຢູ່ເນາະ. ໂດຍ. ຊ່າງເປັນ ນ້ອງໄດ້ກິນເຂົ້າແລ້ວບໍ່ມື້ນີ້? ນ້ອງໆນະ ຈັກນຳເຂົາ. ແຕ່ເຈົ້ານະບໍ່ທັນກິນມື້ນີ້ເນາະ? ຍັງ. ອໍ ສະອາດສະອ້າງຂຶ້ນເດ້ນີ້ ອາບນ້ຳນີ້. ແຕ່ວ່າຫາກຍັງໃສ່ໂຕເກົ່າຢູ່ບໍ່ເສື້ອນະ? ໃສ່ໂຕເກົ່າ. ເປັນໃດຄືໃສ່ໂຕເກົ່າ ຄືເສື້ອບັກຫຼາຍໆ? ຄ້ານປ່ຽນມັນ. ຄ້ານປ່ຽນ. ໃໝ່ແພງໄວ້ ມັນໃໝ່ລະແພງໄວ້. ໂດຍ. ເອົ້າ ໃສ່ແຕ່ໂຕເກົ່າຢູ່ຫັ້ນ ມັນແຮ່ງເກົ່າແລ້ວ ເຮົາຕ້ອງຊັກໄວ້ເດ້. ໂດຍ ລະປ່ຽນໂຕເນາະ. ຂ້ອຍເຂົ້າມາຫາເຈົ້າທຸກມື້ທຸກມື້ນີ້ ເຈົ້າກໍຮູ້ຊື່ຂ້ອຍຢູ່ບໍ່ນີ້? ຮູ້ຢູ່. ວັດໃດ? ບ່າວບອດ. ໂອ້ໂຫ ສະແດງວ່າລາວເກັ່ງຢູ່ເດ້ນີ້. ໂດຍ ຖືວ່າເກັ່ງ ມີແຕ່ວ່າຄືເວົ້າລະ ບ່າວລັນເອີຍ ສູ້ຕໍ່ໄປຊະກ່ອນ ຊ່ຳມັນລົງຕົວ ເຮັດຫຍັງກໍໄດ້ ມີງານມີການກະ ເຮົາກະໄປເຮັດ ພໍໄດ້ຊື້ພິກເກືອແປ້ງນົວຊະກ່ອນເນາະ. ເປັນໃດ ນ້ອງເຈົ້າປະມີດແລ້ວບໍ່? ໄດ້ບອກແລ້ວບໍ່? ປະຄືບໍ່ເຫັນຈັບ. ເຈົ້າບອກບໍ່? ໄປບອກປະ. ຂ້ອຍຈົນບໍ່ກ້າເຂົ້າໃນເດ້ ດຽວນີ້ເວົ້າຕົງໆເດ້. ມັນເປັນຕາຢ້ານອີ່ຫຼີ. ກິນເບິດແລ້ວບໍ່ເຂົ້າເໝົານະ? ຍັງ. ແບ່ງໄວ້ໃຫ້ນ້ອງບໍ່? ບໍ່ແລ້ວ ກິນເອງ. ກິນກ່ອນ ບໍ່ເປັນເດ້ ອົດຫິວຈ່ອຍເບິດລະ. ໄປໄດ້ນ້ອງນຸ່ງມາ ໄດ້ຍິນເຂົາຕິດຕໍ່ຫາແມ່ຢູ່ບໍ່? ຄືວ່າມີໂທລະສັບຢູ່? ຍັງບໍ່ເຫັນ. ບໍ່ເຫັນເຂົາຄຸຍ? ບໍ່ເຫັນຄຸຍ. ບອກເຂົາຕິດຕໍ່ຫາແມ່ ແລ້ວໄປຢູ່ນຳແມ່ພຸ້ນ. ມາຢູ່ພີ້ດຽວນີ້ນະ ຂ້ອຍຊິເວົ້າໃຫ້ເຈົ້າຟັງເດີ. ພີ່ນ້ອງຊາວບ້ານເຂົາເຈົ້າຢ້ານ ຢ້ານແບບວ່າຖືມີດຖືຫຍັງ ເຂົາລະວ່າຄົນບໍ່ປົກກະຕິ. ເຈົ້າກໍບອກນ້ອງເຈົ້ານຳແດ່. ບອກຢູ່. ບອກຢູ່ບໍ່? ຢ້ານເຂົາບໍ່ຟັງ. ຢ້ານເຂົາບໍ່ຟັງ. ຮູ້ບໍ່ວ່າເຄື່ອງອາໄຫຼ່ນີ້ຜູ້ໃຫຍ່ທາງໃດຊື້ໃຫ້ນີ້? ບໍ່ຮູ້. ບໍ່ຮູ້ເນາະ. ໂດຍ. ຄັນຮູ້ນີ້ເຈົ້າຂອບຄຸນເພິ່ນເດີ. ໂດຍ ໂດຍ. ເພິ່ນຊື່ແມ່ລິຊາ. ໂດຍ. ທີ່ຢູ່ນິວຊີແລນພຸ້ນແຫຼະ ຕ່າງປະເທດ ບໍ່ແມ່ນໃກ້ໃດ. ໂດຍ. ເພິ່ນໄດ້ໃຫ້ມາຊື້ໃຫ້ຊ່ອຍເຫຼືອເບື້ອງຕົ້ນ ຍັງຂາດອັນນັ້ນເນາະ ຄຸຫິ້ວນ້ຳເນາະ. ໂດຍ. ໄມ້ຄານນີ້ເຈົ້າເຮັດເອົາເປັນບໍ່? ມີຢູ່. ມີເນາະ. ຂອງເກົ່າ. ໂອ້ ແມ່ນວ່າເຈົ້າໄປໂຍກເອົາລະຫາບມາພໍໄດ້ໃຊ້ເນາະ. ແມ່ນ. ຢາກອາບກະຖືແຊມພູ ຫິ້ວໃສ່ຖົງຢາງໄປອາບ. ໂດຍ. ອາບແລ້ວເຮົາກໍຫິ້ວຂຶ້ນມາ. ໂດຍ. ເພາະວ່າຊ່າງໂຍກມີຢູ່ ບໍ່ໄດ້ເສຍຄ່າຟືນຄ່າໄຟເນາະ. ໂດຍ. ສຳບາຍຢູ່. ນີ້ ຂວດໝໍ້ໜຶ່ງ ຕິບເຂົ້າກໍຄົບລະ ສ່ຳຊິໃສ່ພໍດີຕິບເຂົ້ານີ້ເນາະ. ແມ່ນ. ໂອ້ ເຈົ້າກໍມື້ນີ້ມີໜ້າຍິ້ມຢູ່ເນາະ ຫຼືວ່າບໍ່ຄຽດປານໃດມື້ນີ້ເນາະ. ອ້າວ ຜູ້ໃຫຍ່ເພິ່ນກະເປັນຫ່ວງເຈົ້າ ເພິ່ນກະເວລາກາງຄ່ຳກາງຄືນລະວັງຕົວແດ່ ນ້ອງນຸ່ງເຮົາແຫຼະ. ບໍ່ແມ່ນດອກວ່າຢ້ານເຂົາຂ້າເຂົາຟັນ ຫຼືຢ້ານເຂົາເວລາເຂົາ ຄວາມຄິດເຂົາບໍ່ປົກກະຕິຕໍ່ເຮົາເດ້. ມີດກໍຖື ນີ້ແຫຼະຂ້ອຍຈຶ່ງບອກວ່າບໍ່ໃຫ້ຖືມີດ. ເວລາຂ້ອຍເຂົ້າມານີ້ ເຂົາບໍ່ໄດ້ເວົ້າແນວໃດບໍ່? ບໍ່. ບໍ່ເຫັນເຂົາເວົ້າເນາະ. ບໍ່ປາກ. ຢ້ານວ່າເວລາຂ້ອຍເມືອແລ້ວເຂົາເວົ້າຈັ່ງຊັ້ນຈັ່ງຊີ້ ໄດ້ຍິນບໍ່? ບໍ່ໄດ້ ບໍ່ໄດ້ຍິນ. ບໍ່ໄດ້ຍິນ. ໂອ້ ແຕ່ຖ້າອັນອອກມາຈາກເຮືອນທ່ານໝໍແລ້ວ ເຈົ້າກໍບໍ່ທັນໄປຢຽບຈັກເທື່ອບໍ່? ບໍ່ເດ້ ບໍ່ໄປໃກ້ລາວ. ບໍ່ໄປໃກ້ເລີຍ. ລາວມີຜູ້ໃໝ່ມາຢູ່ນຳອີກເດ້ ຮູ້ແລ້ວບໍ່? ບໍ່ຮູ້ເລີຍ. ບໍ່ຮູ້ເລີຍ. ຊື່ວ່າພໍ່ເຖົ້າຄຳໃສຢູ່ບ້ານໃຫຍ່ ເຈົ້າພໍຊິຮູ້ຊື່ເພິ່ນບໍ່? ບໍ່ຮູ້ເລີຍ. ບໍ່ຈັກເພິ່ນ. ກະຢ່າເນາະ. ເອົ້າ ມີແຕ່ວ່າໃຫ້ບ່າວລັນນະຂອບຄຸນ ຫຼືວ່າຂອບໃຈທາງແມ່ລິຊາທີ່ຢູ່ຕ່າງປະເທດ ທີ່ໄດ້ຊື້ເຂົ້າຊື້ຂອງໃຫ້. ພະນົມມືຂຶ້ນແລ້ວຂອບໃຈເພິ່ນ. ອ້າວ ຂອບຄຸນຂອບໃຈຫຼາຍໆເດີທີ່ແມ່ ແມ່ລິຊາ ແມ່ລິຊາທີ່ໃຫ້ຊື້ຂອງ ໃຫ້ທຶນເບື້ອງຕົ້ນເຂົ້າຂອງເນາະ. ເຂົ້າຂອງມາຂອງ ຂໍໃຫ້ແມ່ລິຊາຢູ່ດີມີແຮງເດີ. ຂໍໃຫ້ແມ່ລິຊາກໍດີມີແຮງເດີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍອວຍພອນໃຫ້ແມ່ສຸກກາຍສະບາຍໃຈເດີ. ຂໍອວຍພອນໃຫ້ແມ່ສຸກກາຍສະບາຍໃຈເດີ. ສາທຸ. ໂອ້ ເນາະ ເຈົ້າກໍເວົ້າບໍ່ຄ່ອຍເກັ່ງປານໃດເນາະ. ໂດຍ ໂດຍ. ຮູ້ສຶກ ເອົາ ຖາມຈາກໃຈອີ່ຫຼີ ໃນຄວາມຮູ້ສຶກນີ້ ເຫັນແບບນີ້ແລ້ວຮູ້ສຶກແບບໃດນີ້? ຮູ້ສຶກດີໃຈ. ດີໃຈ. ໂດຍ. ດີໃຈຫຼາຍເນາະ. ດີໃຈຫຼາຍ. ດີສຸດໆເລີຍ. ໂດຍ. ບໍ່ຄິດວ່າເພິ່ນຊິຊ່ອຍເນາະ. ແມ່ນ. ເຂົ້ານີ້ 6 ໂລນີ້ ປະມານໄດ້ຈັກມື້ນີ້? ໂອ້ ຫຼາຍມື້ແລ້ວ. ຫຼາຍມື້ເຕີບເດ້ນີ້ເນາະ. ໂດຍ. ມີແຕ່ວ່າຂອງກິນຂອງຢູ່ລະ ໄປຫາເອົາເຫັດເອົາຫອນມາແກງຕາມປ່າຕາມຫຍັງກິນກັບ ຫຼືວ່າຫາໜໍ່ໄມ້ໜໍ່ແມງມາຕົ້ມມາກິນກໍໄດ້ກັບແຈ່ວ ຕຳເອົາ ຄຶກພິກແປ້ງນົວກໍມີຄົບແລ້ວເດ້ເນາະ. ໂດຍ. ອໍ ມີແຕ່ວ່າຂ້ອຍຊິ ເພາະວ່າຂ້ອຍຖືບໍ່ເບິດ ຂ້ອຍລະບໍ່ໄດ້ຊື້ມາເປັນອັນຄຸເປັນນັ້ນນະ. ຍັງຂາດຫຍັງແດ່ກໍເຄື່ອງຄົວນະ? ບໍ່ຂາດ. ຄົບແລ້ວ. ຄົບ. ຖ້ວຍບ່ວງເດ້? ຍັງ. ພໍມີຢູ່ເນາະ. ພໍມີໃຊ້. ອໍ ກໍບໍ່ຫຼາຍ. ຍັງແຕ່ຄຸ. ໂດຍ. ພໍໄດ້ຫາບນ້ຳມາໃຊ້ເນາະ. ເຈົ້າກໍຫາບເປັນຢູ່ບໍ່ນ້ຳ? ເປັນ. ໂອ້ ເຈົ້າກໍໄປໂຍກມາ ພໍໄດ້ລ້າງຖ້ວຍລ້າງບ່ວງ ໜຶ້ງເຂົ້າເປົ່າໄຟ. ໂດຍ. ໂຍກເອົາເນາະ. ຄັນຊິຂໍເພິ່ນກໍຄືວ່າລະ ເກງໃຈເພິ່ນເນາະ. ເກງໃຈເພິ່ນ. ຕ້ອງໄປໂຍກເອົາ. ແມ່ນ. ຄັນວ່າຊິເສຍຄ່າໄຟໃຫ້ກໍຄືວ່າລະ ເພິ່ນກໍອັນນັ້ນເນາະ ຫຼາຍຄົນຫັ້ນນະ ໃນເຮືອນ ບໍ່ຢາກໄປຫຍຸ້ງເພິ່ນກັບໃດປານໃດແຫຼະເນາະ. ບໍ່ແມ່ນດອກວ່າເພິ່ນບໍ່ຢາກໃຫ້ ແຕ່ເຮົານີ້ແຫຼ້ວບໍ່ກ້າຂໍເພິ່ນເນາະ. ບໍ່ວ່າບ່ອນໃຊ້ກໍບໍ່ໄດ້ໄກຫັ້ນນະ ກັບຊ່າງໂຍກພີ່ນ້ອງໂຕເອງ ໂຍກເອົາດີກວ່າ ເຖິງຊິລຳບາກກະ ມັນກະບໍ່ໄດ້ຫຍຸ້ງຍາກກັບຜູ້ອື່ນເນາະ. ໂດຍ ໂດຍ ໃຫ້ໂຍກເອົາຊະກ່ອນ ແນວໃດກໍໄດ້. ສາມ ຢູ່ລົງຕົວ ຜູ້ໃຫຍ່ເພິ່ນເບິ່ງເຫັນເນາະ. ເຂົາບໍ່ໄດ້ຄຽດໄດ້ຮ້າຍຂ້ອຍເນາະ ເຂົາບໍ່ປາກບໍ່ເວົ້ານຳຂ້ອຍກໍໄດ້. ໂດຍ ນ້ອງເຈົ້ານະ ບໍ່ປາກ. ຂ້ອຍຄິດຢ້ານຢ່າງໜຶ່ງ ເວລາເຂົາມາ ຢ້ານເຂົາຄິດວ່າຂ້ອຍນະຢາກມາທຳບໍ່ດີບໍ່ຮ້າຍກັບເຂົາ ຢ້ານເຂົາລະພັນແທງຫັ້ນນະ. ໂດຍ ບອກເຂົາໄວ້ແດ່ເດີ. ໂດຍ ສິ່ງທີ່ຂ້ອຍເຂົ້າມາຫາເຈົ້ານີ້ກໍຄື ຂ້ອຍຕ້ອງການເຂົ້າມາຊ່ອຍເຫຼືອ ຄືແບບນີ້ແລ້ວນີ້. ໂດຍ ຂາດເຂີນຫຍັງຂ້ອຍກໍເອົາມາໃຫ້. ອັນນີ້ເອົາໄວ້ໃສ່ເດ້ ຊຸດຂອງດຳນະ. ນີ້ລະ ເວລາຂ້ອຍເຂົ້າມາກໍບອກເຂົາໂລດ ບໍ່ຕ້ອງຢ້ານ ຂ້ອຍໄປເຂົ້າກ້ອງນຳລາວໂລດ ຊີ້ດອກ. ບອກນ້ອງເຈົ້ານະ. ໂດຍ ໂດຍ. ຄຳບໍ່ເຂົ້າກ້ອງ ຜູ້ໃຫຍ່ເພິ່ນກໍວ່າຄົນເຊິງເລີງ ວ່າຄົນເກເລນະ ເພິ່ນກໍບໍ່ແພງ. ຢາສີຟັນອັນນີ້ກໍໄດ້ໃຊ້ ຜັດແຂ້ວຢູ່ບໍ່ຄູ່ມື້ນີ້? ບໍ່ ບໍ່ໄດ້ຜັດເລີຍ. ຜັດ. ນ້ຳອາບຕອນມື້ໃດນີ້ ຕອນເຊົ້າຫຼືຕອນແລງ? ມື້ກີ້ນີ້ ຫາໄປອາບແລ້ວມານີ້ບໍ່? ໂດຍ. ໂອ້ ໄປລະຊື້ສະບູນຳເຂົາຫັ້ນ. ໂດຍ. ໄດ້ຂອງຕົວເອງແລ້ວບໍ່ຕ້ອງຫ່ວງ ບາດນີ້ເປັນແພັກ ກູກໍຊື້ເປັນໃຈແລ້ວ ອັນເດ ແພັກໜຶ່ງນີ້. ໂດຍ. ຫົກກ້ອນເນາະ. ໂອ້ ເພື່ອຊິເບິດກ້ອນໜຶ່ງນີ້ ເຫິງເຕີບເດ້ເນາະ. ໂດຍ. ເປັນເດືອນພຸ້ນນະມາ. ເປັນເດືອນ. ກອດໄວ້ ຕິດນີ້ກໍໄດ້. ອັນນີ້ຫາໝໍຕົວໃດຫັ້ນນະ? ໝໍປໍ ໝໍປໍເອົາມາແຕ່ໃສນະ? ຖືປັ້ນເຂົ້າມາເລີຍຫັ້ນເນາະ. ໂດຍ. ຂໍກິນເຂົ້າ. ໄປຈົກປັ້ນມາແຕ່ເຮືອນອ້າຍຕີບໍ່ນະ? ເຮືອນ ແມ່ນ. ອໍ ໄປຈົກຖືມາແລ້ວກິນກັບຫຍັງແບບນັ້ນນະ? ບໍ່ມີ. ຮະ? ກິນເຂົ້າເດີດອກ. ເບິ່ງຂ້ອຍເບິ່ງນີ້ ນັ້ນເດ້ ຖືປັ້ນເຂົ້າເວິງໆມາລະ. ຂ້າມຮົ້ວໄປເລີຍບໍ່ ຢາກແຕ່ລະເທື່ອນະ? ເອີ ໄປຈົກປັ້ນເອົາຜູ້ລະງ່ວນບັກໃຫຍ່ແບບນີ້ບໍ່? ກະອີ່ມນະເນາະ. ໂດຍ ກະອີ່ມ. ຜູ້ນີ້ລະຂ້ອຍຢ້ານແຮງນະ ລາວບໍ່ຢາກປາກ. ແຕ່ວ່າເຈົ້າກະ ຄັນບໍ່ໄປກິນພັດຢາກບໍ່ ຫຼືວ່າແນວໃດ? ແມ່ນ ກິນພັດຢາກ ເລີຍຍອມອາຍເນາະ. ໂດຍ. ດີກວ່າອົດຕາຍ. ໂດຍ. ບາງເທື່ອກໍອົດ ບາງເທື່ອກໍໄປ. ບາງເທື່ອອົດບໍ່? ອົດ. ມີບໍ່ເທື່ອບໍ່ໄດ້ກິນຈັກເມັດເບິດມື້ກໍໄດ້? ມີ. ບໍ່ໄດ້ກິນຫຍັງເລີຍ? ໂດຍ. ເບິດມື້? ເບິດມື້. ກໍຖືວ່າລຳບາກພໍສົມຄວນເນາະ. ໂດຍ. ເຈົ້າເຄີຍລຳບາກແຕ່ນ້ອຍບໍ່ ຊີວິດ? ບໍ່ຈື່. ບໍ່ຈື່ເນາະ. ຈື່. ອໍ ໂດຍ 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 ໂດຍ. ມີແຕ່ວ່າແນວນັ້ນລະ ແນວນັ້ນລະ ບອກສອນເອົານ້ອງກໍໄດ້ ແນວໃດກໍໄດ້. ຄືພວກທີ່ເຂົາເຂົ້າມາຖ່າຍຄລິບ ບໍ່ແມ່ນເທົ່າໃດຂ້ອຍຜູ້ດຽວເດ້ ຜູ້ອື່ນເຂົາກໍຢາກເຂົ້າມາຄືກັນນີ້ ຢາກມາຊ່ອຍເຫຼືອເຈົ້າ ແຕ່ວ່າຫຼັກໆແລ້ວເຂົາຢ້ານນ້ອງເຈົ້າ ດຽວນີ້ນະ ຢ້ານ ສາເຫດເປັນຫຍັງຈັ່ງຢ້ານ ຍ້ອນວ່າສັງເກດເບິ່ງເຂົານະບໍ່ປົກກະຕິ ເຂົາບໍ່ປາກນຳຄົນ. ເຈົ້າຊິແກ້ໄຂແບບໃດແບບນັ້ນ? ບອກເຂົາບໍ່ໄດ້ບໍ່? ບອກເຂົາບໍ່ໄດ້. ຈັກແນວ ບໍ່ຈັກແນວຊິບອກເລີຍ. ຂ້ອຍຊິເວົ້າຕົງໆເດີ ການໄດ້ຮັບຄວາມຊ່ວຍເຫຼືອນີ້ ຖ້າເກີດວ່າມື້ໃດມື້ໜຶ່ງນ້ອງເຈົ້າເມືອຢູ່ນຳແມ່ເຈົ້າຢູ່ຜູ້ດຽວນີ້ ເຈົ້າບໍ່ມີບ່ອນຢູ່ບ່ອນໄປ ຜູ້ໃຫຍ່ອາດຊິແພງເຈົ້າຂຶ້ນກວ່ານີ້ ຜູ້ໃຫຍ່ຊິຊ່ອຍເຫຼືອເຈົ້າທຸກອັນທຸກແນວນີ້ ເພາະວ່າດຽວນີ້ຜູ້ໃຫຍ່ທີ່ເພິ່ນເບິ່ງຢູ່ດຽວນີ້ນະ ເພິ່ນຄານ້ອງເຈົ້າຊື່ໆ ຊ່ອຍບໍ່ໄດ້ຍ້ອນນ້ອງເຈົ້າ ເປັນໄດ້ຈັ່ງວ່າແນວນັ້ນ ເພາະວ່ານ້ອງເຈົ້ານີ້ມັນເປັນຕາຢ້ານ ເວົ້າງ່າຍໆຊະ. ອັນນີ້ກໍຂ້ອຍເວົ້າແບບນີ້ກໍຈະຄຽດຂ້ອຍໄດ໋. ໂດຍ ຂ້ອຍເວົ້າຄວາມຈິງ ສິ່ງທີ່ຜູ້ຄົນຊາວບ້ານຄິດໄດ໋ດຽວນີ້ນະ ເດີ ເນາະ ດຽວນີ້ກໍເປັນເວລາທ່ຽງລະ າກໍໄດ້ກິນເຂົ້າເມົາໜ້ອຍໜຶ່ງອັນນັ້ນເນາະ. ພໍສົມຄວນພີ່ນ້ອງເອີຍ ກໍຖືວ່າໄດ້ຮັບການຊ່ວຍເຫຼືອຄັ້ງນີ້ ກໍຖືວ່າບ່າວລັນເພິ່ນກໍຮູ້ສຶກຊຶ້ງນ້ຳໃຈ ແລະກໍດີໃຈເນາະ. ແມ່ນ. ເອົ້າ ບ່າວລັນ ຖາມອີກຄັ້ງໜຶ່ງຈາກໃຈ ສົມມຸດວ່າເຫັນໜ້າເພິ່ນນີ້ ຢາກບອກເພິ່ນແນວໃດນີ້? ຂອບໃຈເພິ່ນ. ຢາກຂອບໃຈເພິ່ນເນາະ. ໂດຍ ທີ່ເພິ່ນຊ່ວຍເຫຼືອເຮົາເນາະ. ໂດຍ. ຂະໜາດພໍ່ແມ່ເຮົາຍັງບໍ່ໄດ້ເຫັນມາເນາະ. ໂດຍ. ເພິ່ນຜູ້ຢູ່ໄກເພິ່ນຍັງຊ່ອຍຫັ້ນນະ. ແຮງໄກແລ້ວ ຢູ່ນິວຊີແລນບິນໄປເພື່ອຊິຮອດ ຂີ່ຍົນໄດ້ໄປຈັ່ງໃດ. ກໍຖືວ່າປີນີ້ບໍ່ໄດ້ມີໂຄງການຊິໄປເຮັດນານຳໃຜບໍ່ປີນີ້? ບໍ່. ຢູ່ໃນເຮືອນນີ້ບໍ່? ຢູ່. ໂອ້ ແລ້ວນ້ອງສອງຄົນກໍບໍ່ໄດ້ມີຄວາມຄິດວ່າຊິເມືອຢູ່ນຳແມ່ບໍ່? ບໍ່. ບໍ່ໄດ້ຍິນເຂົາເວົ້າອີກ? ບໍ່ໄດ້ຍິນເຂົາເວົ້າ. ນີ້ຊິຈັກແນວເຮັດເນາະ. ໂດຍ ເບິ່ງຈັກນາທີແລ້ວບາດນີ້ພີ່ນ້ອງ ກໍຊິດົນພໍສົມຄວນແລ້ວ ມີແຕ່ວ່າຊິໄດ້ຈົບຄລິບລົງແລ້ວໄດ໋ບາດນີ້ເນາະ. ຈັ່ງໃດກໍສູ້ຕໍ່ໄປເດີ. ເຄື່ອງຂອງກໍໄດ້ມາຫຼາຍອັນຫຼາຍຢ່າງ ຄົບແລ້ວ ເຄື່ອງຄົວຍັງແຕ່ຄຸ ມີແຕ່ວ່າຂ້ອຍຊິ ຊ່ວງບ່າຍໆ ຂ້ອຍຊິຊື້ຄຸມາໃຫ້ເດີ ພໍໄດ້ຫາບນ້ຳ. ຈັ່ງໃດກໍຢູ່ດີມີແຮງເດີ. ສະບາຍດີ.